ເອົາມາອ່ານສູ່ກັນຟັງຢູ່ສະພາ ໃນອອນແບບນີ້ນີ້ ຂ້າພະເຈົ້າວ່າລະອາຍປະຊາຊົນເດ້. ເພາະວ່າເຮົາມານັ່ງຢູ່ນີ້ເປັນຕົວແທນປະຊາຊົນທັງໝົດໃນສາມອຳນາດ. ຂ້າພະເຈົ້າວ່າພວກເຮົາບໍ່ມີຄວາມຮັບຜິດຊອບຕໍ່ປະຊາຊົນ ຕໍ່ປະເທດຊາດແນວນີ້. ອັນນີ້ເປັນການສະແດງໃຫ້ເຫັນເຖິງຄວາມອ່ອນແອຂອງພວກເຮົາເດ້ ທ່ານປະທານ ໃນການຄຸ້ມຄອງລັດ ຄຸ້ມຄອງສັງຄົມ. ຄວາມຮັບຜິດຊອບໜ້າທີ່ການເມືອງຂອງພວກເຮົານີ້ບໍ່ສູງ. ໃນຖານະເປັນຕົວແທນປະຊາຊົນທີ່ນັ່ງບໍລິຫານຢູ່ໃນສາມອຳນາດລັດນີ້ເນາະ ອ່ອນນຳກັນເດ້ ຂ້າພະເຈົ້າວ່າ. ແຕ່ປະຊາຊົນລັກຄວາຍລັກງົວກັນ ເຮົາຍັງຈັບດຳເນີນຄະດີນະ. ແຕ່ລັກລອບເອົາຊັບສົມບັດຂອງປະເທດຊາດບ້ານເມືອງໄປນີ້ ພາກັນເສີຍ. ການນຳຂັ້ນສູງຂອງເຮົາເຄີຍເວົ້າກັນນຳລຸ້ນກ່ອນ ຜືນແຜ່ນດິນນີ້ບໍ່ຍອມເສຍໃຫ້ໃຜແມ້ແຕ່ຝ່າມືໜຶ່ງ. ດຽວນີ້ເຮົາລະເອົາໃຫ້ໝູ່ຊ້ຳ ເຊົ່າເປັນ 100 ປີ 50 ປີບໍ ຢ່າງຂີ້ຫຼາຍເນາະ. ໃນທັດສະນະຂອງຂ້າພະເຈົ້າ ຢາກໃຫ້ທົບທວນຄືນວ່າ ດຽວນີ້ນີ້ເຮົາມີຄວາມຈຳ